ຕອນນີ້ຊິປ້ຳກົກເຕົາ ໃຫ້ເຈົ້າພາບຈົ່ງຈະເລີນ. ເພິ່ນກຳລັງເກັບກາເຟ ສອງຜົວເມຍ ອາຈານບຸນມາ ພ້ອມດ້ວຍພັນລະຍາຂອງເພິ່ນ. ບ່າວໂຢໂອນີ້ກໍປ້ຳນີ້ ວ້າ ຢ່າປະນອມ. ຕອນນີ້ຄົນໜຶ່ງນີ້ນັ່ງເພື່ອບໍ່ໃຫ້ໄມ້ມັນຕີງ. ທາງຝ່າຍວິຊາການນີ້ຟັນເອົາ ຟັນເອົາ. ຢູ່ເທິງນີ້ບໍ່ຍອດມັນ? ອໍ ອໍ ຕອນນີ້ມັນຫັກ ສົງໄສມັນຍັງບໍ່ວິດບ່ອນຍອດອ່ອນມັນ. ເພິ່ນກຳລັງເກັບກາເຟ ກາເຟກາງ ເອົາໄມ້ເກາະ ແລ້ວກະເຮັດໝ່ອງຢຽບ ໃສ່ກະໂບກພ້ອມ ເພາະວ່າປ້ອງກັນເດ້ ຢ້ານມັນຢຽບນ້ຳຫຍັງຕ່າງໆ. ໂອ້ ຜິດພາດພີ່ນ້ອງ ຖືກກາເຟກຳລັງສຸກ ຫຼົ່ນ ຫຼົ່ນແດ່ບໍ່ແດ່ ມີຕັດເອົາຍອດໜຶ່ງ ກະປະມານເອົາ ບາງເທື່ອກະຄືໝ່ອງແກ່ ບາງເທື່ອກະຄືຍອດອ່ອນ. ນີ້ຕົວແກ່ໃນຍຳນີ້ຈະຝາດໆແດ່ຈັກໜ່ອຍ ອັນນັ້ນອ່ອນ ຕົວແກ່ຍັງແຊບຢູ່. ນີ້ບໍ່ແມ່ນທະຫານເດີພີ່ນ້ອງ ແຕ່ສອງຄົນນີ້ໃສ່ຊຸດທະຫານໝົດສອງ ໃສ່ຊຸດທະຫານ ເປັນປະຊາຊົນ ເປັນທະຫານ. ໂອ້ ໂອເຄ ນີ້ເຮັດຈັ່ງໃດ ເອົາໄປເຮັດຟືນເດີ. ຍັງບໍ່ຮອດຍອດອ່ອນ ຕ້ອງຟັນໃຫ້ມັນສັ້ນ. ພ້ານີ້ຄືຊິເຂົ້າແຮງ ສອງບາດຂາດຈ້ອຍ. ແບກເນາະ. ຫາກະລົບຄວາມຈຳ ລົບວິດີໂອບາງສ່ວນເນາະ ກຳລັງຖ່າຍຢູ່ນີ້ ຖ່າຍໃໝ່. ອັນນີ້ກຳລັງນັ່ງກິນຍອດຕາວທີ່ຟັນສອງກົກເມື່ອກີ້ນີ້ ກະເມື່ອຍເຕີບ ລົ້ມໃສ່ກາເຟເຂົາ ໃຄແນ່ບໍ່ຫັກ ມີແຕ່ໝາກມັນຫຼົ່ນໜ້ອຍໜຶ່ງ. ໃສ່ຍັງເຫຼືອບໍ່? ເອົາ ກິນອັນນີ້ກ່ອນ. ໂອ້ຍ ບໍ່ກິນບໍ່? ກິນຜູ້ດຽວນະ. ເລື່ອງປັ້ມທີສາມ ເອົາຜັກເພິ່ນ ເພິ່ນໃຫ້ປັ້ມໃຫ້ ເອົາໄວ້ ເອົາໄວ້ ມັນຊິລົ້ມທາງນັ້ນລະ ຕ້ອງຫຼີກ. ໂອ້ ມັນບໍ່ໄດ້ກຳລັງ ຕອນນີ້ບ່າວໂຢໂອກຳລັງຊິຟັນເອົາຍອດມັນ ຟັນຖືກບ່ອນແກ່. ມັນກະຫວານຢູ່ເດ ຈະບໍ່ຮູ້ຈະຫວານທໍ່ຍອດພ້າວຫຼືບໍ່. ຂ້ອຍບໍ່ເຄີຍກິນຍອດພ້າວແບບສົດໆ ຍອດອັນນີ້ນີ້ຫວານ. ໂຕນີ້ເຊາະເປືອກແຂງອອກ ໃຫຍ່ໂຕນີ້. ຄັນແບກທັງເປືອກແຂງເມືອບ້ານນີ້ໄຫ້ຍ້ອນມັນໜັກ. ນ້ຳອີ່ຫຍັງນີ້? ນໍໂດນ ນໍໂດນ. ດັກປາໜຽງບໍ່? ຍັງບໍ່? ດັກປາໜຽງ ດັກປາໜຽງເດີພີ່ນ້ອງ ດັກປາໜຽງ ບໍ່ສາມາດທີ່ຈະແປເປັນພາສາລາວໄດ້ ເປັນສັບສະເພາະທ້ອງຖິ່ນ ດັກປາໜຽງ. ຕ້ອງເຊາະອອກ. ສ່ຳຊິກິນບັດນີ້ ຄືຍອດໜຶ່ງນີ້ ເຮົາເຮັດກິນໄດ້ຫຼາຍເທື່ອບໍ່? ໂອ້ ສອງເທື່ອ ສາມເທື່ອ ແລ້ວແຕ່ຈຳນວນຄົນກິນນຳເນາະ ກິນນຳຄົນຊິໃສ່ຫຼາຍ ກິນໄດ້ຫຼາຍເທື່ອ. ນຳສາດມາເດີ ກິນເມືອຢູ່ເມືອງປາກຊ່ອງ. ເອີ ປາກຊ່ອງ ມີແຕ່ອາຫານທຳມະຊາດ. ອາກາດກໍດີ ເຢັນຕະຫຼອດປີ ອາກາດຫຼາຍ ເປັນເມືອງທີ່ຕາໜ້າສຸດແຫ່ງຊາດ ພະນັກງານຫຼາຍ ທີ່ສົ່ງໄປຫຼາຍແຂວງ ສົ່ງໄປຫຼາຍຄືເຢັນ ໂອເຄ ປາກເຊ. ແກງໃສ່ກະຮອກນີ້ແຊບເພິ່ນວ່າ ນີ້ບໍ່ເຄີຍກິນຈັກເທື່ອ ຫາກະເຄີຍກິນມື້ນີ້ແຫຼະ. ນົກກະກິນຕິໝາກ? ບໍ່ກິນ ມີແຕ່ແບບວ່າສັດໃຫຍ່ ເປັນເຫັນເປັນຫຍັງ. ອໍ ເປັນໜູອີ່ສັງກິນ. ຫວານບໍ່? ຈັງຫວະລະ ບໍ່ກິນ ເຮົາບໍ່ເຄີຍກິນໝາກ. ອໍ ໝາກສີຫຍັງ? ສີແດງ? ສີຂຽວ. ສີຂຽວ. ສີຂຽວຄືກັນ. ກາເຟນີ້ໄດ້ຫຼາຍປີບໍ່? ໃຊ່ ສວນນີ້ແຫຼະ. ເອີ ຫຼາຍ ມື້ນີ້ຫຼາຍປີ 20 ປາຍປີ. ໂອ້ 20 ປາຍປີ. 21 ປີ. ບໍ່ທຳມະດາ ມັນຈະ 80 90. ກາເຟນີ້ເຫຍື່ອເນາະ. 1990. ໂອ້ 1990. ປີຂ້ອຍເກີດແລ້ວຊັ້ນ. ໂອ້ ຕຳລາປີດຽວກັນ ແຕ່ປີຂ້ອຍ ຕອນນີ້ພັນນາອີກສວນເຈົ້າກໍມາເປັນສອງ ມີສາຍ ປ່າມີຢູ່ ໂອ້ ມີນ້ຳ ນ້ຳແຫ້ງເກີນ. ໂອ້ ຄວາມເປັນໂຕ ໂລ ໂລ ຕັດແຊ ຮຽບຮ້ອຍ ມີກອງ. ໂອ້ຍ ຖືກກາເຟ ເສຍຫາຍແລ້ວ ເສຍບຸນມານ. ກາເຟອາຈານນີ້ເສຍຫາຍໝົດແລ້ວມື້ນີ້. ຟັນ ໃນກົກທີສີ່ ກົກນີ້ກໍໃຫຍ່ ໃຫຍ່ຮອງລົງມາຈາກກົກເບິ່ງໜຶ່ງນີ້. ລອງເອົາໄປປັ່ນກິນ ແບບເອົາເຄື່ອງປັ່ນສຸບໄຟຟ້າ ຄືຊິຄັກວ່າ. ບໍ່ເສຍທ່ຽວມື້ນີ້ ໄດ້ທັງພາບເກັບກາເຟແດ່ ໄດ້ທັງພາບຕັດຕົ້ນຕາວ ກົກຕາວ. ນັ້ນຕໍ່ອາຍແລ້ວ. ນີ້ຄືເຫດການບໍ່ຄາດຄິດທີ່ເກີດຂຶ້ນ. ຕົ້ນອັນນີ້ມັນເຕັງ ກໍເລີຍລົ້ມກາເຟ ບໍ່ທັນໄດ້ເກັບ. ບໍ່ຮູ້ວ່າມັນຊິເປັນແໜງຂຶ້ນມາອີກຫຼືບໍ່. ຕົ້ນໜຶ່ງກາເຟ. ຕ້ອງດຶງຊ່ອຍກັນ. ຕ້ອງເອົາພ້າເຊາະກ່ອນ ຈຶ່ງຄ່ອຍດຶງ ເພື່ອບໍ່ໃຫ້ມັນຫັກ. ເຈົ້າຂອງສວນເພິ່ນວ່າ ຖ້າມາໃນຊ່ວງລະດູຝົນນີ້ ຈະມີຕາດທີ່ງາມໃຫ້ເຮົາໄດ້ເບິ່ງໄດ້ຖ່າຍ. ເຈົ້າຂອງສວນນີ້ຊື່ຈັ່ງໃດ? ອາຈານບຸນມາ ແລະ ຜູ້ຍິງໄດ້ຊື່ໃດ? ພັນລະຍາເພິ່ນນະ ແອງ ນ້າສາວບໍ່? ນ້າສາວແອງບໍ່? ສາວແອງກັບອ້າຍມາ ອາຈານມາ. ຕົວນີ້ກໍຄືຕົ້ນສຸດທ້າຍ ຊິແບກເມືອຕັດໃສ່ກະສອບໃສ່ລົດ. ອ່ອນ. ຈະພະຍາຍາມຕັດເອົາແຕ່ຍອດອ່ອນໆເນາະ ເພື່ອບໍ່ໃຫ້ມັນໜັກ. ຍັງຊິເດີນທາງໄກເຕີບ ສຳຊິຮອດບ້ານໜອງເຂືອໃຫຍ່. ເອົາມາ. ປະຊາຊົນໃນທີ່ນີ້ເຂົາມີຄວາມທີ່ວ່າເປັນມິດໄມຕີ ຈິດໃຈບໍລິສຸດ. ເຂົາບອກວ່າເທື່ອໜ້າມາເອົາອີກ ຊັ້ນມາທ່ຽວອີກ ມາຕັດອີກ ກໍເປັນການຂອບໃຈຢ່າງສູງທີ່ໄດ້ມາໃນມື້ນີ້ ມາຂໍຕັດເອົາຍອດຕາວ. ສາຍນີ້ສາຍຍາວນະ ສາຍເປັນເອງ ເກີດເອງ ສາຍເກີດເອງ ເຊິ່ງມັນຈະ ສາມາດປີນຂຶ້ນໄດ້ ສາມາດດຶງຂຶ້ນແລ້ວກໍປີນຕາມອັນນີ້ໄດ້. ນີ້ກົກຕາວໃຫຍ່ທີ່ສຸດໃນສວນ. ກົກຕາວໃນທີ່ນີ້ ໝາກມັນບໍ່ມີຂົນ ເຮົາສາມາດຈັບໄດ້ ມັນບໍ່ຄັນຄາຍ. ຕົ້ນຕາວນີ້ສູງທີ່ສຸດໃນສວນ ຄືຊິໄດ້ຫຼາຍປີເຕີບ. ໄດ້ຈັກປີລະ? 20 ປີ. ມີໝາກເປັນພວງລົງມາ. ຖ້າໃຜຢາກໄດ້ແນວໄດ້ຫຍັງກໍສາມາດມາເອົາໄດ້ ຕິດຕໍ່ກັບເຈົ້າຂອງສວນ ຂໍນຳເພິ່ນ. ສູງເອົາແທ້ເອົາວ່າ. ມັນຈະຢູ່ທ່າມກາງສວນກາເຟ.